ຄົນມາເບິ່ງຄລິບນີ້ເນາະ ເປັນຄລິບທີ່ນ້ອງໆນັກຮຽນຮຽນຢູ່ບ້ານຫຍັງເຂົາບໍ່ຮູ້ເນາະ ແຕ່ວ່າຮູ້ ໜ້າຊິຫ່າງໄກຈາກຕົວເມືອງນີ້ແຫຼະ. ເອົາ ເຮົາມາເບິ່ງກັນເນາະ.ເຫັນແລ້ວນ້ຳຕາຈະໄຫຼເນາະທຸກຄົນ. ຄືເປັນພາບບັນຍາກາດທີ່ມີຄວາມສຸກນັ້ນແຫຼະເນາະ ແຕ່ວ່າໂຮງຮຽນກໍຄືຊິເປັນໂຮງຮຽນແບບຊາວບ້ານເຂົາເຈົ້າຊ່ວຍກັນທຳເອງນະ. ຄືມາຄິດດູສົງສານນ້ອງໆນັກຮຽນແຮງເນາະ. ຖ້າຜົມມີເງິນນະພີ່ໆ ກໍຢາກໄປຊ່ວຍຢູ່ເດ້ ແຕ່ວ່າຊີວິດຜົມຍັງເອົາບໍ່ລອດເລີຍເນາະ. ເຖິງຂັ້ນວ່າຊ່ວຍຈົນສ້າງນັ້ນນະສ້າງນີ້ ແຄ່ຊ່ວຍໃຫ້ນ້ອງໆຊື້ເສື້ອຜ້າຫຍັງໃຫ້ນ້ອງໆໃສ່ ໂອເຄຢູ່ເດ້ ເພາະວ່າຢູ່ເຂດຊົນນະບົດນະທຸກຄົນ ຄົນບໍ່ມີກໍບໍ່ມີອີ່ຫຼີເດ້ ແມ່ນຊິເວົ້າ. ອັນນີ້ຖ້າຍ້ອນໄປກໍປຽບເໝືອນບ້ານບ່າວທອງເລີຍ ຊ່ວງໂຮງຮຽນບ້ານບ່າວທອງນະ ຊ່ວງປີ 2007 2008 ແບບນີ້ເລີຍທຸກຄົນ ຂ້າງໆແບບນີ້ເລີຍ ເພາະບ້ານບ່າວທອງກໍເປັນບ້ານທີ່ຊົນນະບົດຄືກັນເນາະ. ຖ້າຄລິບນີ້ມີລາຍໄດ້ ບ່າວທອງຊິຊື້ເສື້ອຜ້າໃຫ້ພວກນ້ອງໆນັກຮຽນທີ່ຢູ່ໃນຄລິບນີ້ເນາະ. ຖ້າບໍ່ມີລາຍໄດ້ກໍບໍ່ວ່າກັນເດີທຸກຄົນ. ອັນນີ້ເປັນຄວາມຫວັງດີສ່ວນໂຕຂອງບ່າວທອງເດີ ຢ່າມາດ່າບ່າວທອງເດີທຸກຄົນ ເພາະວ່າບ່າວທອງເຫັນແລະຄິດເຫັນຕອນໂຮງຮຽນບ່າວທອງ ຕອນບ້ານບ່າວທອງທີ່ບໍ່ມີໂຮງຮຽນ ຕອນບ່າວທອງຄືປະມານ 2007 ປະມານ ບ່າວທອງປະມານ 5-6 ປີນີ້ ຈຳໄດ້ຢູ່ ໂຮງຮຽນບ່າວທອງນະ ຊິປະມານນີ້ເລີຍ. ພີ່ໆຄົນໃດທີ່ວ່າຕິດຕາມບ່າວທອງຢູ່ເນາະ ທີ່ຢາກໃຫ້ບ່າວທອງຊ່ວຍເຫຼືອນ້ອງໆເນາະ ຝາກພີ່ໆກົດໄລ ກົດແຊ ກົດຕິດຕາມບ່າວທອງໃຫ້ແດ່ເດີ. ພີ່ກໍເປັນສ່ວນໜຶ່ງເນາະ ທີ່ຈະຊ່ວຍໃຫ້ບ່າວທອງຊ່ວຍເຫຼືອ